ດຳນາມື້ແລກເພິ່ນກໍໄດ້ ແກ່ກ້າມາແຕ່ທົ່ງພຸ້ນແລ້ວ. ດຳນາມື້ແລກ ຂ້ອຍກໍໄດ້ແກ່ກ້າມາແຕ່ນາທົ່ງພຸ້ນແຫຼະ. ທົ່ງນີ້ບໍ່ໄດ້ເຮັດກ້າດອກ. ລູກຊາຍໄຖໄວ້ແລ້ວ ແກ່ກ້າມາພີ່ນ້ອງ. ງານນີ້ກະດີ ກະຄືເຫັນນຳກັນແຫຼະພີ່ນ້ອງເອີຍ ເຫັນເນາະ. ມັນແລ້ງ ມັນຝົນຕົກບໍ່ທົ່ວເມືອງ. ໄຮ່ມີໄຮ່ບໍ່ມີນ້ຳກໍໄດ້ ໄຮ່ໃດມີຂ້ອຍກໍຊິດຳ. ຂັບລົດເອງ ຖືກ້ອງເອງເດີພີ່ນ້ອງເດີ. ຢາກຍາກແດ່ຈັກໜ້ອຍກໍບໍ່ເປັນຫຍັງ ເບິ່ງໄປນຳກັນ. ນີ້ ລູກຊາຍ ລູກສາວຂ້ອຍ ແລ້ວກໍຫຼານ ຫຼານຊາຍ ຫຼານສາວຂ້ອຍ ເຕັມໄຮ່ນາ ລໍຖ້າດຳນາ. ຂ້ອຍກໍດຳມື້ແລກກໍມາຊ່ອຍໜຶ່ງ. ນີ້ ຍາຍນີ້ກໍໄດ້ມາດຳນາເບິດຄອບຄົວຄືເກົ່າພີ່ນ້ອງ. ແຖວນີ້ຍັງກາງປ່າງຢູ່ເດີພີ່ນ້ອງເດີ. ຍັງບໍ່ມີນ້ຳ ແຕ່ມີນ້ຳໄຮ່ດຽວນັ້ນແຫຼະ ຂ້ອຍກໍໄດ້ດຳໄຮ່ດຽວ. ຈູບກໍຢ້ານມັນ ຢ້ານບົກເນາະ ໜອງກັກນ້ຳກໍບໍ່ຫຼາຍ. ໜອງດຽວກໍຍັງບໍ່ເຄິ່ງນະ ຍັງບໍ່ເຄິ່ງໜອງນ້ຳກໍໄດ້. ຖ້າເຮົາຊິຈູບໄປດຳແລ້ວລະ ບາດເທື່ອມັນແດດມາມື້ໃດ ກໍຊິບໍ່ມີນ້ຳລ້ຽງມັນເນາະ. ນ້ຳຍັງບໍ່ທ່ວງເຖິງ ຄັນນາຂ້ອຍກໍຍັງຈົກບໍ່ທັນແລ້ວເນາະ. ເດ້ ຄັນນາກາງປ່າງຢູ່ ເອົາແລ້ວກໍໃຫ້ເບິ່ງເບິດຄູ່ອັນໄດ໋. ຈິງໆ ຊື່ໆ ພີ່ນ້ອງເອີຍ ຄວາມຈິງ ຄວາມຈິງລ້ວນໆ ຄວາມຈິງນຳກັນລ້ວນໆ. ຖຽງນາຂ້ອຍກໍຊິປະມານນີ້ ດຽວໄປຖຽງທົ່ງຖຽງທ່າ ກໍຊິປະມານນີ້. ແຄມໄຮ່ແຄມນາ ໜ້າຕາໄຮ່ນາກໍຊິປະມານນັ້ນ. ຊິຄ່ອຍເອົາກ້າລົງໄປດຳເສັ້ນນີ້ທາງ. ໄມ້ໄຜ່ຂ້ອຍກໍຍັງຮັກສົມຮັກສາໄວ້ຄືເກົ່າ ພໍໄດ້ແກງເວລາເດືອນ 9 ເດືອນ 10 ພຸ້ນແຫຼະນີ້. ຊ່ວງນີ້ນ້ຳຝົນຍັງບໍ່ມີເນາະ ມັນກໍຍັງຊິບໍ່ອອກ ເພາະວ່າໄມ້ປ່າທຳມະຊາດເດ້. ແລ້ວກໍນາທົ່ງນີ້ມັນກໍຢາກເປັນນາໂຄກເນາະ ມັນເປັນນາໃກ້ແຄມໂຄກແລ້ວ ຕິດກັບທົ່ງ ທົ່ງກັບໂຄກ ຢູ່ຫວ່າງກາງ ຢູ່ຫວ່າງກາງ ຊິເປັນໂຄກກໍບໍ່ເປັນ ຊິເປັນທົ່ງກໍບໍ່ເປັນ ກໍເລີຍມັນກໍຢາກໂດນແດ່ຈັກໜ້ອຍແຫຼະເນາະ. ນ້ຳກໍບໍ່ມີປານໃດແຫຼະ ແຕ່ຫາກໄດ້ ຂ້ອຍໄດ້ດຳໄຮ່ໜຶ່ງ ພູມໃຈໃນໄຮ່ໜຶ່ງພີ່ນ້ອງ. ໜອງຂ້ອຍກໍນ້ຳບໍ່ທັນເຕັມ ຖ້າເຮົາຊິດູດໄປກໍໄດ້ໄຮ່ດຽວເທົ່ານັ້ນລະ. ສອງຄາບແທ້ໆ ໄຮ່ນີ້. ໂອ້ ພ້ອນພ້ອມດຳນາ ລູກສາວນ້ອຍກໍໄດ້. ໃຫ້ຮຽນເຮັດເນາະ. ຖືກໄດ້ໄປຫຼົກກ້າໃໝ່ລະ ໄຮ່ບໍ່ນ້ອຍບາດນີ້ ໄຮ່ບັກໃຫຍ່ມັນ 20-30 ມັດພຸ້ນບໍ່. ຕ້ອງຫຼົກໃສ່ໄຮ່ດຽວເນາະ ຝົນບໍ່ມາ ກໍຍາກແດ່ແຫຼະ ຫຼົກຫຼາຍບັດຢ້ານເຫຼືອ. ຖ້າຢູ່ຖຽງ ເພາະວ່າຊິໄປເອົາງົວ ວ່າໄປພຸ້ນ. ນອນດຳຄືບ່າວ